ເດ້ທຸກຄົນ ຕອນນີ້ພວກເຮົາກະມາຮອດແລ້ວເນາະ ຊ່ອງນົນຊີເນາະ ໄປທີ່ຊ່ອງນົນຊີ ໂຮງແຮມພວກເຮົາພັກແມ່ນຕົວນີ້ 22 ໂມງ 47 ນາທີແລ້ວຕອນນີ້ The Heritage Hotel Bangkok ເນາະ ທີ່ພວກເຮົາພັກ. ໄປ ນີ້ຄືໂຮງແຮມຢູ່ໃກ້ກັບ BTS ເລີຍ ສະດວກສະບາຍ. ໄປ ບໍ່ລື່ນຫຍັງລະຕິ. ກະເປົາຂ້າງຫຼັງ. ນີ້ທຸກຄົນ ພາຍໃນໂຮງແຮມກະຄັກຂະໜາດເລີຍ ມີລິບພ້ອມ ມີສະລອຍນ້ຳພ້ອມເນາະ ໂຮງແຮມມີລິບພ້ອມອີກ. ບັນຍາກາດດີ ແຕ່ບໍ່ຮູ້ສະລອຍນ້ຳຢູ່ຊັ້ນໃດນະທຸກຄົນ. ນີ້ ຕົ້ນນ້ຳມາຢູ່ທາງຫຼັງບໍ່ວະ? ເຮົາກໍຕຽມເຊັກອິນກ່ອນເນາະ. Deposit room 1000 ບາດ, Deposit key card 500 ບາດ. ອໍ ເລກ 304 ຢູ່ພີ້ເຕ້ 304 ຢູ່ພີ້ນະ. ເຮີ້ຍທຸກຄົນ ພວກເຮົາໄດ້ຫ້ອງ 304 ນະທຸກຄົນ ນີ້. ໂອ້ໂຫ ປ້າ ທຸກຄົນ ຫ້ອງໂຄດໃຫຍ່ເລີຍ ສະໄຕອາພາດເມັນເລີຍພຸ້ນນະ ມີຕູ້ເຢັນໃຫ້ເນາະ ມີບ່ອນແຕ່ງກິນໃຫ້ ນ້ຳດື່ມ ກັບອັນນີ້ ປ້າໂທ້ ຫ້ອງໂຄດໃຫຍ່ເລີຍທຸກຄົນ ງາມໆເລີຍ. ເປີດແອໃຊ່ໄໝວະ? ໂອ້ໂຫ ນີ້ທຸກຄົນ ມັນຈະມີແອຢູ່ສອງແອນະ ຕົວນີ້ ແອທີໜຶ່ງ. ໂຫ ຫ້ອງງາມຂະໜາດເລີຍທຸກຄົນ ກຸງເທບເນາະ The Heritage ໂຮງແຮມ The Heritage ກຸງເທບ ພຸ້ນນະ. ອັນນີ້ບັກໃຫຍ່ເລີຍ ຫຼຽວອອກໄປເຫັນສະຖານີລົດໄຟເລີຍທຸກຄົນ ຢູ່ນອກເລີຍເນາະ. ນີ້ມີແວ່ນບັກໃຫຍ່ອີກ ມີທີວີ ທຸກຄົນເບິ່ງຫ້ອງນ້ຳ ດຽວເຮົາຈະໄປເປີດໃຫ້ເບິ່ງຫ້ອງນ້ຳ ເປັນຫ້ອງນ້ຳທີ່ໂຊແບບນີ້ເລີຍ. ອັນນີ້ແມ່ນຕູ້ເສື້ອຜ້າຫວາ ຕູ້ເສື້ອຜ້າເນາະ. ອໍ ຕູ້ເສື້ອຜ້າເປີດຈັ່ງຊີ້. ໂອ້ ມີອັນນີ້ໃຫ້ເນາະ ຕູ້ເຊບໃຫ້. ທຸກຄົນ ຄັກຂະໜາດເລີຍ ມັນເປັນສະໄຕອາພາດເມັນເນາະ ທີ່ມັນຈະມີອັນນີ້ໃຫ້ເນາະ ມີບ່ອນນັ່ງກິນເຂົ້າ ມີບ່ອນເຮັດກິນໃຫ້. ດຽວເຮົາຈະມາເບິ່ງຫ້ອງນ້ຳກັນບາດນີ້. ນີ້ຫ້ອງນ້ຳກໍຈະເປັນສະໄຕນີ້. ໂຫ ມີແວ່ນໃຫຍ່ໆເລີຍ ມີບ່ອນອາບນ້ຳ. ຕົວນີ້ສາມາດເປີດອອກພຸ້ນນະ ມັນຈະເຫັນໄປຮອດຫ້ອງນອນເລີຍທຸກຄົນ. ໂອ້ ໂຄດຄັກເລີຍ. ນີ້ ມີຫ້ອງອາບນ້ຳແບບນີ້ໃຫ້. ດຽວເຮົາໄປເບິ່ງທາງດ້ານນອກກັນ. ນີ້ທຸກຄົນ ຖ້າເຮົາເປີດຫ້ອງນ້ຳມັນຈະເປັນຈັ່ງຊີ້ເນາະ ຫຼຽວເຂົ້າໄປເຫັນເລີຍ. ມີທີວີ ມີໄດເປົ່າຜົມໃຫ້ ນີ້ ປັກສຽບເປັນຈັ່ງຊີ້. ໂອເຄເລີຍແຫຼະທຸກຄົນ ໂຮງແຮມນີ້ຄືນໜຶ່ງປະມານ 5 ຫຼື 60 ໂດລານີ້ເນາະ ບໍ່ຈື່ ດຽວຊິຖາມເຕັງກ່ອນວ່າເທົ່າໃດ. ເຫຼືອບເຫັນຊ່ອງນົນຊີ BTS ຊ່ອງນົນຊີເລີຍ ທາງນອກເນາະ. ໂອ້ ທຸກຄົນ ໂອເຄແລ້ວແຫຼະ ສຳລັບຫ້ອງນອນ ຫຼູຫຼາດີ ກວ້າງຂວາງສຸດໆເລີຍນະ ພຸ້ນນະ ກວ້າງໃຫ້ກວ້າງມາ ມີແອຕັ້ງສອງອັນ. ຂໍຕົວອາບນ້ຳອາບທ່າກ່ອນເດີທຸກຄົນ. ເດີທຸກຄົນ ນີ້ແມ່ນຫ້ອງອາຫານເຊົ້າເນາະ ຂອງໂຮງແຮມເນາະ ນີ້ ໂອ້ໂຫ ສຸດຍອດເລີຍ ອາຫານເຊົ້າ ເປັນບຸບເຟ. ນີ້ທຸກຄົນ ອາຫານເຊົ້າເນາະ ຈະມີນ້ຳ ມີກາເຟ ມີຂະໜົມປັງນະທຸກຄົນ ເໝືອນກັບໂຮງແຮມທົ່ວໆໄປເລີຍ. ມີໂຈກອີກດ້ວຍ. ເຮົາມາເບິ່ງອາຫານ. ດຽວຫຍັງອະ ດຽວ ໂອ້ໂຫ ມີໄຂ່ດາວອີກພຸ້ນນະ. ດຽວໄຂ່ດາວເປັນຕາແຊບຂະໜາດເລີຍ. ຮອດດອກກໍມີ ເອົາໄໝ ຮອດດອກ? ມີເຂົ້າຜັດ ມີເຂົ້າຜັດນຳມາດຽວ. ຈະມີໝາກໄມ້ ສະຫຼັດ. ທຸກຄົນ ດຽວເຮົາໄປຕຽມໂຕກິນກັນກ່ອນ. ໂອ້ໂຫ ທຸກຄົນ ໂຮງແຮມນີ້ມີສະລອຍນ້ຳເນາະ ຢູ່ຊັ້ນ 9. ແມ່ດິວມາພີ້ ວິວໂຄດງາມເລີຍທຸກຄົນ ຊັ້ນ 9. ນີ້ ປ້າດິວ ເຮົາມາລອຍເນາະ ຄັກຂະໜາດເລີຍ. ອັນນີ້ນ້ຳຂອງຄຸນ ປ້າດິວ ເຫັນຕຶກມະຫານະຄອນເລີຍ ເບິ່ງແມ ເຫັນບໍ່? ໂຮງແຮມນີ້ຄັກ ໂຮງແຮມນີ້ຄັກດີ ເຫັນຕຶກມະຫານະຄອນເລີຍ. ຢ່າໄປໃກ້ດິວ ຢ່າໄປໃກ້ເດີ ອັນນັ້ນນະ ຢ້ານເດີ ຢ່າໄປໃກ້. ໂອ້ໂຫ ອັນນີ້ບໍ່ນະຄອນ ແມ່ນ ຕຶກມະຫານະຄອນໃນຫັ້ນ. ທຸກຄົນ ດຽວມື້ໜ້າເຮົາຈະມາລອຍນ້ຳກັນເນາະ ມື້ອື່ນເນາະ. ມາດິວ ຍ່າງມາເບິ່ງພີ້ ນະ ວິວໂຄດງາມເລີຍ. ເອົາ ເຮົາຊິໄປລະເດ ເຮົາຊິໄປເລາະແລ້ວ. ປ້າ ພຸ້ນນະ ສູງ ເຫັນເມືອງກຸງເທບ ໄດ້ງາມ. ເຄີຍມານອນນີ້ອີກຫວາ? ສະລອຍນ້ຳຊັ້ນ 9. ປ້າ ງາມເນາະ ເຫັນເມືອງກຸງເທບເລີຍ. ກຸງເທບບໍ່ຢູ່ໄກກວ່ານີ້ອີກ. ທຸກຄົນ ບັນຍາກາດດີຂະໜາດເລີຍ. ນີ້ດິວ ໄດ້ຍິນສຽງລົດໄຟຟ້າອີກ. ສຽງຫຍັງ? ລົດໄຟຟ້າ. ເດີທຸກຄົນ ຍາມເຊົ້າຂອງໂຮງແຮມເນາະ ຫ້ອງຈະເປັນປະມານນີ້ ຍາມເຊົ້າ. ນີ້ຫຼຽວອອກໄປນອກ ເຫັນຕຶກໂຮງແຮມຄືກັນເລີຍເນາະ ແຖວນັ້ນ ເຫັນຕຶກໂຮງແຮມຄືກັນເລີຍ. ຍ່າງອອກໄປນີ້ແມ່ນຊ່ອງນົນຊີ BTS ຊ່ອງນົນຊີເນາະ. ຂ້າງໜ້ານີ້ກໍເປັນຕຶກມະຫານະຄອນເນາະ ສາມາດຫຼຽວເຫັນໄດ້ເລີຍ. ດຽວພວກເຮົາກໍຈະອອກໄປເລາະຕໍ່ເນາະ ໄປເລາະທີ່ຫຍັງ ຈະຕຸຈັກ ຫ້າງຕ່າງໆ.